ສະບາຍດີ, ມາພົບກັບຂ້າພະເຈົ້າ ສຸກສາຄອນ. ມື້ນີ້ກໍຈະມາແບ່ງປັນເລື່ອງປະກັນໄພຄືເກົ່າຫັ້ນແຫຼະ. ເນາະ ສຳລັບຜູ້ທີ່ໃຊ້ປະກັນໄພລົດໃໝ່ໆ ກໍເຊື່ອວ່າຫຼາຍຄົນເນີ້ຍຈະຍັງບໍ່ທັນຮູ້ເທື່ອວ່າ ປະກັນໄພລົດມັນແບບໃດ ມັນຄຸ້ມຄອງແບບໃດເນາະ. ມື້ນີ້ກໍຈະມາແນະນຳງ່າຍໆ ກໍຄືວ່າຜູ້ທີ່ໃຊ້ປະກັນໄພລົດໃໝ່ໆ ກໍຄືຕ້ອງຮູ້ສາມຄຳສັບນີ້ເນາະ ກໍຄື ໜຶ່ງ ກໍຄືບຸກຄົນທີໜຶ່ງ, ບຸກຄົນທີສອງ ແລ້ວກໍສາມ ບຸກຄົນທີສາມນັ້ນເອງ. ບຸກຄົນທີໜຶ່ງແມ່ນໃຜ? ບຸກຄົນທີໜຶ່ງແມ່ນຫຍັງ? ກໍຄືບຸກຄົນທີໜຶ່ງກໍຄືບໍລິສັດປະກັນໄພນັ້ນເອງເນາະ. ບໍລິສັດປະກັນໄພກໍຄືມີຫຼາຍບໍລິສັດຢູ່ໃນປະເທດລາວແມ່ນບໍ່? ນັ້ນແຫຼະ ກໍຄືບຸກຄົນທີໜຶ່ງ. ບຸກຄົນທີສອງເດ? ບຸກຄົນທີສອງຄືຜູ້ຊື້ປະກັນໄພນັ້ນເອງ ຄືເຮົາໆນີ້ແຫຼະເນາະ ຢາກມີປະກັນໄພກໍໄປຊື້ປະກັນໄພ ອັນນີ້ເອີ້ນບຸກຄົນທີສອງ. ສ່ວນບຸກຄົນທີສາມແມ່ນຄູ່ກໍລະນີນັ້ນເອງເນາະ. ຄູ່ກໍລະນີອາດຈະເປັນວັດຖຸສິ່ງຂອງ ອາດຈະເປັນລົດບໍ ຫຼືວ່າອາດຈະເປັນຄົນບໍ ຫຼືອາດຈະເປັນວັດຖຸສິ່ງຂອງ ກຳແພງບໍ ຫຼືວ່າເປັນວັດຖຸອື່ນໆ ທີ່ວ່າລົດຂອງເຮົານີ້ໄປສ້າງຄວາມເສຍຫາຍໃຫ້ກັບຄົນອື່ນເນາະ. ອັນນັ້ນກໍຄືບຸກຄົນທີສາມ ຫຼືວ່າຄູ່ກໍລະນີນັ້ນເອງເນາະ ອັນດຽວກັນເນາະ. ກໍຈະຮູ້ສາມຄຳສັບນີ້ກ່ອນເນາະ ເພື່ອວ່າຈະໄປຕໍ່ຍອດໃນເລື່ອງຂອງຄວາມເຂົ້າໃຈເລື່ອງຂອງປະກັນ. ປະກັນຊັ້ນໜຶ່ງຄຸ້ມຄອງແບບໃດ, ຊັ້ນສອງຄຸ້ມຄອງແບບໃດ ແລ້ວກໍຊັ້ນສາມຄຸ້ມຄອງແບບໃດນັ້ນເອງ. ຕົວຢ່າງງ່າຍໆ ຄືວ່າຊັ້ນສາມ ການຄຸ້ມຄອງຂອງປະກັນຊັ້ນສາມເດ ຄຸ້ມຄອງແບບໃດ? ກໍຄືວ່າຄຸ້ມຄອງແຕ່ບຸກຄົນທີສາມ ກໍຄືຄຸ້ມຄອງແຕ່ຄູ່ກໍລະນີ. ກໍລະນີລົດເຮົາໄປສ້າງຄວາມເສຍຫາຍໃຫ້ກັບລົດຄັນອື່ນ ຫຼືວ່າວັດຖຸອື່ນໆ ຫຼືວ່າເປັນຊັບສິນຂອງລັດບໍ ເສົາໄຟຫຍັງບໍນີ້ ນີ້ທາງປະກັນເນາະ ທາງປະກັນນີ້ກໍຈະຈ່າຍເງິນສິນໄໝໃຫ້ກັບບຸກຄົນທີສາມ ກໍຄືຄູ່ກໍລະນີ. ສ່ວນລົດເຮົາເດ ປະກັນຈ່າຍບໍ່? ປະກັນບໍ່ໄດ້ຈ່າຍເນາະ ອັນນີ້ເຮົາຕ້ອງຈ່າຍເອງ. ອັນນີ້ຄືຕົວຢ່າງຊື່ໆເນາະ ຕົວຢ່າງປະກັນ ປະກັນສະເພາະບຸກຄົນທີສາມ. ກໍລະນີຢາກຊື້ຖືກບໍ? ເພາະວ່າບຸກຄົນທີສາມນີ້ມັນຈະມີລາຄາຖືກກວ່າໝູ່ນັ້ນເອງເນາະ. ແຕ່ວ່າການຄຸ້ມຄອງກໍຈະບໍ່ໄດ້ຄຸ້ມຄອງແບບກວ້າງຂວາງຄືກັບປະກັນຊັ້ນສອງ ຫຼືປະກັນຊັ້ນໜຶ່ງນັ້ນເອງ. ຢາກຮູ້ເພີ່ມເຕີມກ່ຽວກັບປະກັນຊັ້ນສອງ ຊັ້ນໜຶ່ງແບບໃດເນາະ ຫຼືວ່າຊັ້ນສາມແບບໃດ ກໍຕິດຕາມ EP ຕໍ່ໄປນັ້ນເອງເນາະ. ຂໍຂອບໃຈສຳລັບ EP ນີ້ເດີ ແລະ ຢ່າລືມກົດຕິດຕາມຊ່ອງໄວ້ເນາະ ເພື່ອຮຽນຮູ້ ຫຼືວ່າເຂົ້າໄປເບິ່ງຢູ່ໃນຊ່ອງເນາະ ຮຽນຮູ້ກ່ຽວກັບປະກັນໄພ ຫຼືຢາກຊື້ປະກັນໄພ ກໍຈະຊື້ໄດ້ຕາມຈຸດປະສົງເນາະ ຊື້ໄປຕາມຖືກຕ້ອງຕາມຈຸດປະສົງ ຕາມເປົ້າໝາຍຂອງເຮົານັ້ນເອງ. ສຳລັບຄລິບນີ້ກໍຂໍຂອບໃຈຫຼາຍ.